45 ແມັດ ສ່ຳວັດສາສຳມາສຳພຸດທະເຈົ້າ. ໂອ້ ດຽວນີ້ໄດ້ປະມານ 30 ເປີເຊັນ. ເອີ້ນວ່າແລ້ວລະ ບໍ່ທັນແລ້ວ. ບໍ່ແລ້ວ ຂອງລາຄາ 600,000 ດອນລາ. 600,000 ພຸ້ນ. 600,000 ດອນລາ. ໄດ້ຈັກແສນລະດຽວນີ້? ດຽວນີ້ໄດ້ແສນໜຶ່ງ ແສນປາຍ. ຍັງຫຼາຍຢູ່. ດຽວນີ້ມັນຄານຳໂຄດັກເໝົາ ລົດໂຄດັກເໝົາ ສ່ວນຄົນຊາວບ້ານຫັ້ນ ໝາຍຄວາມວ່າຂ້າມືເປົ່າ. ເງິນໂຕບໍ່ມີມາຮັບເໝົາ ເຮົາເອົາແຕ່ເງິນເຮົາໄປເຮັດ ເງິນເພິ່ນບໍ່. ປົກກະຕິຜູ້ມາຮັບເໝົານີ້ຕ້ອງມີເດ້ເນາະ. ທຳມະດາແຫຼະ ຜູ້ຮັບເໝົານີ້ຈະຕ້ອງອອກກ່ອນ. ສົມມຸດວ່າສ້າງໄປໄດ້ສາມ ເຮົາປັນສາມພູດເດ້ ໂດຍ ພູດໜຶ່ງຊິຮອດຫັ້ນ ກໍຕ້ອງຈ່າຍ ຄືວ່າລາຄາເປັນເງິນກີບມັນ 5 ຕື້ຈັ່ງຊີ້ນະ. ໂດຍ ກໍຕ້ອງຊື້ຕື້ປາຍ ຕື້ປາຍເນາະ. ອັນນັ້ນເອົາແຕ່ເງິນເຮົາເຮັດ ແຕ່ວ່າ ມັນກໍໄປຍາກແລ້ວນັ້ນ ຊ້າແດ່. ແຕ່ວ່າເພິ່ນວ່າ ບາງກ່ອນເພິ່ນໂທລະສັບມາ ພາກພວກວ່າຊິເຊົາ ອາຈານຢາກໃຫ້ເຊົາຄືຫຍັງ? ວ່ານີ້ມື້ຊືນເນາະ ພີ່ນ້ອງ ເພິ່ນໂທມາອີກ ເພິ່ນບໍ່ຢາກຂໍເຊົາ ບໍ່ຢາກຂໍເຊົາກໍເຮັດ. ມື້ນີ້ຕອນເຊົ້ານີ້ໂທໄປຫາເຂົາເຈົ້າວ່າ ເພິ່ນຊິຂຽວເຮັດບໍ່ ອອກພັນສາໄດ້ເບິດ ລະດູຝົນແລ້ວເພິ່ນຊິເຮັດບໍ່? ຄັນເພິ່ນບໍ່ເຮັດໃຫ້ເພິ່ນເຊົາ. ຄັນເພິ່ນບໍ່ເຮັດນັ້ນ ເຮົາມີເງິນໜ້ອຍໃຫ້ໄດ້ ໝາຍຄວາມວ່າແຕ່ນີ້ຂຶ້ນໄປ ໂດຍ ທັງວັດຖຸເຈົ້າ ທັງແຮງງານເຈົ້າ ເອົາເທົ່າໃດ? ແລ້ວຕົກລົງກັນແລ້ວເນາະທ່ານ. ຕົກລົງແຕ່ຫົວປີຫັ້ນ ພັກພວກມັນໄປຫາມາ 5 ຕື້ຫັ້ນນະ 5 ຕື້ປາຍ. ນີ້ເຮົາກໍສ້າງມານີ້ໝົດຕື້ປາຍແລ້ວ ກໍຍັງແຕ່ 3 ຕື້ປາຍ. ມີຜູ້ໃດໄປຢູ່ດູແລໃຫ້ບໍ່ທ່ານ? ບໍ່ມີແລ້ວ ມີແຕ່ພວກເຂົາພຸ້ນແຫຼະ ພວກກຳມະກອນ. ຊາວບ້ານກໍວ່າມັນຈັ່ງຊັ້ນແຫຼະ ຊາວບ້ານບໍ່ໄດ້ຮຽນ. ຄັນພວກຢູ່ພີ້ຊິລົງເມືອມາກິນຫົວເຮົາອີກ. ເມືອເທື່ອໜຶ່ງສອງອົງສາມໂຕ ສອງສາມຄົນ ຫາຈ້າງກິນເງິນໃຫ້ເພິ່ນທັງໄປແລະກັບອີກ. ປາເຊກໍຫາຈ້າງລົດໃຫ້ເພິ່ນທັງໄປແລະກັບ ມັນກໍບໍ່ທົນ. ບໍ່ທົນເນາະ. ມັນໄປກໍໄປຢູ່ເລີຍເນາະ. ທຳມະດາ ອັນນັ້ນ ມັນຈະກິນເຮົານະ. ໂດຍ ແຕ່ວ່າພີ່ນ້ອງລູກຫຼານເດ້ ແມ່ນເນາະ ກໍມາເວົ້າກັນຢູ່ນີ້ແຫຼະ ເວົ້າໄປເວົ້າມາ ເພິ່ນກໍມາຫາອາຈານ ຈະບໍ່ໃຫ້ໄປປະສາດນີ້ນະ ເຈ້ເຈ້ຍທີ່ສຸດຟ້າສຸດຕາໜ້າອາຈານ ອາຈານກໍອັນນັ້ນຢູ່ ບໍ່ເປັນຫຍັງ. ເລື່ອງທີ່ຂ້ອຍກໍຍິນດີ ຂ້ອຍຍິນດີຮັບເບິດ ແຕ່ຊິເວົ້າອີ່ຫຍັງຂ້ອຍກໍບໍ່ເປັນຫຍັງ. ແທ້ຈິງວ່າເພິ່ນນັ້ນເປັນຫຼານ ເປັນລູກນຳບ່າວ ເຖິງສອງສາມຄົນ ມັນຍາກນຳລູກນຳຫຼານ. ກໍເລີຍວ່າເຈົ້າເຮັດ ຂ້ອຍກໍເຮັດ. ດຽວນີ້ມີຜູ້ນັ້ນໃຫ້ແດ່ ຜູ້ນັ້ນ ໄປເຮັດໄປສູດໄປເຮັດໄປມາ ເດືອນລະສີ່ຫ້າແສນ ກໍເອົາໃສ່ເອົາໄວ້ກິນຊື້ກິນແດ່ ຊິໄດ້ເອົາ ຟັງເບິ່ງອັນ ຮອດເດືອນທີຫ້າ ເດືອນໜຶ່ງ ເດືອນທີໜຶ່ງນີ້ນະ. ໂອ້ຍ ແລ້ວໄວເດີ. ເດືອນທີໜຶ່ງນີ້ເພິ່ນຕັ້ງເປັນທາງການແລ້ວຫັ້ນນະ. ເພິ່ນຕັ້ງເປັນທາງການ ເພິ່ນມອບໜ້າທີ່ໃຫ້ເປັນທາງການແລ້ວ ເຮົາຈຶ່ງຄ່ອຍເວົ້າ. ດຽວນີ້ບໍ່ຈັກຊິວ່າຫຍັງແລ້ວ ໝູ່ຊິວ່າເຮົາໂຄສະນາຊວນເຊື່ອຫັ້ນນະ. ບັດນີ້ທົ່ວສູນກາງນີ້ກໍໄປເຫັນແລ້ວ ດອກເຕີສົມບົກ ບຸນທະວີ ສາມສີ່ຄົນເຫັນແລ້ວ ສ້າງມານີ້ຈັກເດືອນແລ້ວພໍ ວ່າຊັ້ນ. ອາຈານກໍວ່າໄດ້ສີ່ຫ້າເດືອນ. ໂອ້ ສີ່ຫ້າເດືອນແລ້ວ ຊັ້ນນີ້ເກັ່ງກວ່າເດ້. ຊິແລ້ວ ເພາະວ່າຕັ້ງແຕ່ດິນນີ້ຂຶ້ນມານີ້ມັນ 3 ແມັດຢູ່ 3 ແມັດ ເຂົາເທຄອນກຣີດໜາ 5 ເຊັນ. ເບື້ອງນີ້ນີ້ ເຂົາກໍ່ກຳແພງ ເຂົາບໍ່ໄດ້ກໍ່ ເຂົາເອົາເຫຼັກ 12 ສານ. ໂດຍ ໂດຍ. ເຂົາເທເບິດແລ້ວ ມີແຕ່ວ່າເຮົາຈະກໍ່ທາດຂຶ້ນມາເທິງຫັ້ນ. ດຽວນີ້ເພິ່ນບໍ່ມີເງິນ ແລ້ວຂໍເມື່ອກ່ອນນັ້ນ ຂໍສອງເທື່ອ ອາຈານກໍໃຫ້ວ່າເພິ່ນຊິຖອກຄານເດັ່ນນະ ກໍ່ທາດຂຶ້ນໄປ 2-3 ແມັດ ເທຄານເດັ່ນຫຸ້ມຫັ້ນນະ. ໂດຍ ເພິ່ນເອົາເງິນເຮົາໄປໃຊ້ແນວອື່ນ ບໍ່ເຮັດ. ບໍ່ໄປບໍ່ມາ ບໍ່ໄປບໍ່ມາ. ແຕ່ວ່າໃຫ້ໄທບ້ານເມືອງນຳ ກໍຕ້ອງຈ້າງເຂົາອີກ. ແທນທີ່ປະຊຸມກັນສາມເທື່ອສີ່ເທື່ອ ເຫັນມີທັງໄພລົດດອນໄຊ ຫົກໝູ່ບ້ານ ທັງເມືອງສຸຂຸມາ ທັງປາກເຊເຮັດນຳ ກໍຍັງວ່າຢາກມາໄດ້ເງິນເຮົາ. ອາຈານວ່າ ຂ້ອຍບໍ່ມີເງິນ ຂ້ອຍຢາກພາໝູ່ເຈົ້າເຮັດ ໝູ່ເຈົ້າພ້ອມກັນ ມັນຈະມາເສຍແຮງ ຂ້ອຍກໍວ່າຊັ້ນ. ແຕ່ວ່າຟັງເບິ່ງອັນ ໄປມອບຕຳແໜ່ງໜ້າທີ່ໃຫ້ສຳຄັນໃດກໍຈັ່ງຊິຄ່ອຍແຜ່. ໂດຍ ກໍຊິແລ້ວໄວຢູ່ ໄປໄດ້ຍິນຫຼານສາວນີ້ເພິ່ນວ່າ ເພິ່ນເອົານາຍພົນນາຍພັນມາຂາຍລວມກັນນະ ເພິ່ນວ່າຊິໃສ່ກິໂລໜຶ່ງ ວ່າໂດຍປານນັ້ນນີ້. ໂອ້ ກິໂລໜຶ່ງ ໃສ່ຍອດບໍ່? ຊິສົດໃສ່. ໂອ້ ຄັນກິໂລໜຶ່ງມັນກະໄດ້ລ້ານກວ່າບາດເນາະ. ໂດຍ ລ້ານປາຍເນາະ. ລ້ານປາຍ. ໂດຍ ຄັນໂລໜຶ່ງໄດ້ລ້ານປາຍ. ຊິມີຫຼາຍຜູ້ຊິຮ່ວມນີ້ດອກ. ມີລ້ານຫົກລ້ານເຈັດ. ບໍ່ໄດ້ນະ. ໄດ້ເວລາສັນເພນແລ້ວນິມົນໄວ້ເພິ່ນວ່າ. ຜູ້ສັນບໍ່ ອັນຊິໄດ້ອອກໄປນອກແລ້ວເພິ່ນວ່າ. ອັນຢາກຈະຂໍອະນຸຍາດ ອັນຍາທ່ານນັ້ນເຊັນໃຫ້ອຸປະຊານີ້ພໍໄດ້ຢູ່ບໍ່? ເອົາມາ. ເຊິ່ງນັ້ນໄປໃຫ້ຄູບາ ບາງຄັ້ງເພິ່ນປະທັບຕາໃຫ້ເດ້ ເພິ່ນເອົາເມືອ. ອໍ ບໍ່ແມ່ນຍາທ່ານບໍ່ປະທັບຕາ? ບໍ່ ໄປເອົາເມືອ. ອ້າວ ໃສ່ປາກກາ ນີ້ວ່າ ເຊິ່ງບໍ່ງາມເລີຍ. ໂອ້ຍ ບໍ່ງາມກະ ເພິ່ນຍັງສ້າງເຕ້ຍນະ. ນີ້ບໍ່? ເພິ່ນນຸ່ງກໍບໍ່ງາມປຶ້ມ. ນີ້ບໍ່ ຫຼືວ່າ ນີ້ ນີ້ກໍ ນີ້ເພິ່ນກໍບໍ່ໄດ້ໃສ່ແວ່ນໄດ້ບໍ່ແມ່ນ? ເຂົ້າຍາກເດ້ຄົນນ້ອຍ. ປານນັ້ນບໍ່ງາມ ງາມ ງາມເອີຍ. ເຊັ່ນເມືອງ ເມືອງໃດພຸ້ນ? ເມືອງໄຊເສດຖາ. ເພິ່ນຢູ່ໂພນສະອາດເດີ. ໂອ້ ອັນປະຕາຂອງຍາທ່ານບໍ່? ຕາເມືອງເພິ່ນຕິ. ຕາເມືອງ. ບໍ່ແມ່ນຂອງອຸປະຊາບໍ່ມີ? ບໍ່ ເພິ່ນຖືກ ມີແຕ່ຕາວັດຫັ້ນນະ. ຕາຂອງຍາທ່ານແລ້ວ ເພາະວ່າໂຕເກົ່າມັນມີຂອງຍາທ່ານ. ຕົວປະສອນເດີ ຂຶ້ນໄປເອົາຕາເບິ່ງ ຢູ່ຕູ້ເດີ. ເດ້ ຕູ້ຊັ້ນໂຕ. ແຕ່ກ່ອນຍາທ່ານເຊັນໃຫ້ເຂົາໜ້ອຍ. ອາຈານບຸນມາ ສິມມາພົມນີ້ນະ. ອັນນີ້ຕົວນີ້ກໍໄດ້. ວ່າຕົວນີ້ປ່ຽນ ເພາະວ່າເພິ່ນໃຊ້ຕົວນີ້ໝົດແຫຼະ ຂ້ານ້ອຍຍັງໃຊ້ອັນເກົ່າ ເພາະຢູ່ແຕ່ຕ່າງປະເທດນະ ກໍເລີຍມາປ່ຽນ ປ່ຽນຫົວໃໝ່. ປ່ຽນຫົວໃໝ່ ກໍເລີຍວ່າມີຕາປະທັບໃນທ່ານ. ອັນນີ້ແມ່ນບັດພະ ບັດປຶ້ມ ບັດພະ. ແມ່ນເປັນໃບບັດປະຈຳຕົວພະ. ວ່າໄດ້ຂຽນກັນຈັ່ງຊີ້ແລ້ວ ອັນກະຊວງພາຍໃນຮັກສາຄວາມສະຫງົບ ມາປະຊຸມມັນເດືອນ 6 ເດືອນ 7 ນີ້ ປະຊຸມຫຼາຍເທື່ອແລ້ວ ເດືອນ 6 ເດືອນ 7 ກໍເວົ້າໃຫ້ຂຶ້ນກັບເພິ່ນເບິດຫັ້ນນະ. ສຳມະໂນພະນີ້ບໍ່ໃຫ້ມີ. ໂອ້ ໃຫ້ເອີ້ນວ່າ ອີຫຍັງ ບໍ່ໃຫ້ມີສຳມະໂນວັດ. ໃຫ້ຂຶ້ນກັບເພິ່ນ ກໍຫຼາຍຫັ້ນນະ ເພິ່ນກໍວ່າຫຼາຍແລ້ວນະ. ບັດນີ້ພວກດັອກເຕີທັງຫຼາຍມາຈາກອິນເດຍ ເຂົາເປັນຕົວຄວາມປະເສີດໃນດັອກເຕີ ມັນນະ ເອົາກໍສະແຫວງຫາເລີຍ ນຳເຂົາໄປນະ. ບັດນີ້ຟັງໄປແລ້ວ ອາຈານໄດ້ວ່າ ພວກຂ້າພະເຈົ້າເຮັດມາຫຼາຍຮ້ອຍປີ ຜິດຫຍັງ ຈັ່ງຊິມາເປັນຈັ່ງຊີ້? ໝາຍຄວາມວ່າເຈົ້າເຮັດແບບທັກສິນນີ້ ເຈົ້າເຮັດ